ບ່ອນນີ້ເຂົາເຈົ້າກໍໃສ່ໄຟແລ້ວລະ. ມື້ຮືນີ້ເຕັມລະຄົນ ທົດລອງໄຟ ສຸດຍອດເລີຍ. ໂອ້ ກຽບ ຫຼາຍຢ່າງ. ມື້ອື່ນນີ້ໜ້າຈະຮ້ານນີ້ເຕັມ ລາງວັນໄດ້ຫຼາຍເດີ. ຢາກ ສະບາຍດີກັນເບິດສູ່ຜູ້ສູ່ຄົນ ກັບບັນຍາກາດຍາມຄ່ຳຢູ່ທີ່ວຽງຈັນ ທີ່ຖະໜົນດົງປະລານເນາະ. ຕອນນີ້ເຮົາກໍມາວຽກທາງນີ້ ກໍເລີຍຊິຂີ່ກັບເນາະ ແລ້ວກໍຊິພາທຸກຄົນໄປແວ່ເບິ່ງບັນຍາກາດຢູ່ທີ່ທາດຫຼວງເລີຍ ໄປເບິ່ງການຈັດງານບຸນນະມັດສະການພະທາດຫຼວງເລີຍທຸກຄົນ. ຢູ່ເສັ້ນນີ້ກໍຖືວ່າເລີ່ມລົດຕິດແລ້ວເນາະ ຊ່ວງນີ້ ຖືວ່າລົດຕິດແຕ່ມື້ນີ້. ລົດຫຼາຍຂະໜາດເສັ້ນດົງປະລານມື້ນີ້. ຕອນນີ້ເວລາ 6 ໂມງເຄິ່ງ ຖືວ່າລົດຫຼາຍ. ຢູ່ນີ້ກະມີແຕ່ຮ້ານໂທລະສັບໃຫຍ່ໆຢູ່ນີ້. ກ່ອນຮອດທາດຫຼວງກໍພາທຸກຄົນຊົມວິວຍາມກາງຄືນເລີຍເນາະ. ທຳອິດວ່າຊິພາທຸກຄົນເຂົ້າທາງດ້ານນັ້ນເນາະ ທາງສີ່ແຍກໄຟແດງທາດຫຼວງ ແຕ່ວ່າມາວຽກທາງນີ້ ຟ້າວມາຢ້ານບໍ່ທັນ ກໍເລີຍມາຮອດນີ້ ກໍເລີຍຖ່າຍຈາກນີ້ໄປໃຫ້ທຸກຄົນເບິ່ງ. ນີ້ຈະເປັນສີ່ແຍກໄຟແດງດົງປະລານທຸກຄົນ. ບ່ອນສີ່ແຍກໄຟແດງດົງປະລານກໍກຳລັງຕິດຕັ້ງໄຟແດງເນາະ ຖືວ່າຍັງຂີ່ລົດກັນສວນສົນ ໄຟແດງບໍ່ທັນແລ້ວ. ນີ້ກໍເປັນປ້າຍລົດເມ BRT ທາດຝຸ່ນ ໂພນໄຊ ລ້ຽວຊ້າຍກໍອອກໄປປະຕູໄຊ. ເຮົາຊິຂີ່ຊື່ຂຶ້ນໄປທາງນາໄຊເນາະ ແລ້ວກໍຈັ່ງຊິໄປອອກຖະໜົນໜອງບອນຂຶ້ນໄປທາດຫຼວງ. ມີແຕ່ງານແຫຼະຢູ່ລາວ ສຳລັບເດືອນນີ້ ເດືອນນີ້ເດືອນໜ້ານີ້ ມີແຕ່ງານເມົາ. ກໍຮອດເຂດນາໄຊໜອງບອນແລ້ວເນາະ. ຖືວ່າເຂດນີ້ຢູ່ໃນໂຊນບຸນທາດຫຼວງ ໃນເຂດນີ້ ມື້ເປີດບຸນທາດຫຼວງນີ້ ແຖວນີ້ກໍຊິເປັນແຖວເຂດບ່ອນເຂົາເຈົ້າຝາກລົດ. ປີນີ້ຄົນກໍຊິຫຼາຍຢູ່ເນາະ ປີນີ້ຖ້າເຂົາເຈົ້າຈັດລະບຽບເລື່ອງຄ່າຝາກລົດຕ່າງໆ ຫຼືເລື່ອງຄ່າອາຫານ ບໍ່ໃຫ້ແພງຫຼາຍເນາະ. ຖ້າເຄື່ອງຂອງແພງຫຼາຍ ແລ້ວກະຄ່າຝາກລົດແພງຫຼາຍ ມັນເຮັດໃຫ້ຄົນທີ່ມາທ່ຽວບຸນເນາະ ຮູ້ສຶກເບື່ອ ເບື່ອແລ້ວກະບາງຄົນກະບໍ່ຢາກມາອີກເນາະ. ເທື່ອມີເງິນບໍ່ຫຼາຍກໍບໍ່ຢາກມາທ່ຽວບຸນ ມາມີເງິນ 40-50 ພັນກໍພໍແຕ່ຝາກລົດ ມັນກໍບໍ່ຈັກຊິມາຈັ່ງໃດເນາະທຸກຄົນ. ຖ້າເບິ່ງປີນີ້ເນາະ ຄົນຊິຫຼາຍສ່ຳໃດ. ເນາະ ບັນຍາກາດເລີ່ມມີການຈັດສັດປຸມເປົ້າແລ້ວ ບ່ອນເຂົາເຈົ້າສາກລົດໄຟຟ້າເນາະ ບ່ອນຫຼວງເນາະ ໄປເຂົ້າເດີ່ນທາດຫຼວງທາງນັ້ນ. ລົດເລີ່ມຕິດລະ ບ່ອນນີ້ກະຖືວ່າເຂົາເຈົ້າເລີ່ມເຮັດບູດຂາຍເຄື່ອງລະ. ມື້ອື່ນໜ້າຈະມີການອັດທາງນີ້ແຫຼະເນາະ ໜ້າຈະເຂົ້າມາບໍ່ໄດ້ລະ. ແບບຄືແຕ່ລະປີເນາະ ເຂົາເຈົ້າຈັດກະບູດຂາປະຈຳ. ຕະຫຼາດແລງທາດຫຼວງ. ບ່ອນນີ້ບູດສອງຂ້າງທາງກໍເປັນບ່ອນຈັດງານເນາະ ເປັນບ່ອນຈັດບູດສອງຂ້າງທາງ ເປັນບູດຂາຍເຄື່ອງ. ດຽວຊິພາທຸກຄົນເຂົ້າໄປທີ່ເດີ່ນທາດຫຼວງເນາະ. ໂອ້ຍ ມືດຫຼາຍ. ພາທຸກຄົນເຂົ້າໄປທາງເຂົ້າເດີ່ນທາດຫຼວງ. ມືດຫຼາຍ. ໃສ່ໂໝດຖ່າຍກາງຄືນເນາະ. ໂອ້ ບ່ອນນີ້ໃສ່ຮົ້ວເຫຼັກ ແບບງາມເດ້ບ່ອນຮົ້ວເຫຼັກໂຕນີ້ເນາະ. ມາເຂົ້າເບິ່ງທາງເຂົ້າບ່ອນນີ້ທຸກຄົນ ເຂົາເຈົ້າເຮັດນີ້ ເບິ່ງບ່ອນນີ້ ເຂົາເຈົ້າເຮັດດອກໄຟທາງເຂົ້າໄປ ຊື່ກັບຫໍສະພາແຫ່ງຊາດເນາະ ບ່ອນນີ້. ບ່ອນນີ້ກໍເລີ່ມຂາຍເຄື່ອງແລ້ວທຸກຄົນ ມີຮ້ານຂາຍປີ້ງປາໝຶກ ຂາຍຂະໜົມແໜບ ຫຼາຍຢ່າງ. ຕົວນີ້ກໍເຂົ້າກຽບ ຫຼາຍຢ່າງ. ມື້ອື່ນນີ້ໜ້າຈະຮ້ານນີ້ເຕັມເນາະ ບ່ອນນີ້. ບ່ອນນີ້ອີ່ຫຍັງນີ້ ສະລາຍຸດຊູຊິ ໂອ້ ຮ້ານຊູຊິ. ໂອ້ ບ່ອນນີ້ເວທີມວຍບໍ ມີຈໍຄັກແນ່ ຈັດໃຫຍ່ອະລັງການເດ້ປີນີ້ ເພາະວ່າເຄື່ອງມືແຕ່ລະອັນມັນທັນສະໄໝຂຶ້ນຫຼາຍຢ່າງເນາະ. ຈໍ LED ກໍເລີ່ມຖືກລົງ ຖືກລົງ ຊື້ໄດ້ງ່າຍ ຈັດແບບສວຍງາມເລີຍ. ນີ້ເນາະ ທາງໃນມີແຕ່ໂຄງເຫຼັກເວທີ. ຄົນກໍຍັງມາອອກກຳລັງກາຍຢູ່ເນາະ. ດຽວພາທຸກຄົນຂີ່ເລາະເບິ່ງເລາະຊົມເນາະ ໃນງານກາງຄືນ. ໃສ່ໂໝດຖ່າຍກາງຄືນມັນຈະແຈ້ງເນາະ ໃສ່ໂໝດທຳມະດານີ້ບໍ່ເຫັນຫຍັງ ເພາະວ່າມືດຫຼາຍ. ດຽວພາທຸກຄົນໄປເບິ່ງເວທີກາງ. ໂອ້ ປີນີ້ເວທີກາງເຮັດສວຍງາມຂະໜາດ ຈໍ LED ແບບເຕັມທີ່ເລີຍ. ນີ້ເນາະ ເວທີກາງເຂົາເຈົ້າເຮັດ. ອີກມື້ຮືທຸກຄົນ ເປີດຢ່າງເປັນທາງການ ພົບກັນເວທີກາງເນາະ. ໂອ້ ທາງນັ້ນກໍເຂົ້າຫຼາມປີ້ງໄກ່ເປີດແລ້ວເນາະ. ດຽວເຂົ້າໄປເບິ່ງຢູ່ໃນທາດຫຼວງ ແລ້ວກໍຂີ່ອອກທາງນັ້ນທຸກຄົນ. ພາທຸກຄົນມາເບິ່ງຄວາມມືດມື້ນີ້. ດຽວເຂົ້າໄປໄດ້ຢູ່ບໍ່? ນີ້ກໍສ່ຳບຸນລະນີ້ ສ່ຳເປີດລະ ຮ້ານບັກຫຼາຍໆລະ. ປ້າ ບ່ອນນີ້ເຕັມເລີຍ ຄົນມາຫຼິ້ນມາກິນ. ລົດເຂົາບໍ່ໃຫ້ເຂົ້ານະຕິ. ເຂົ້າໄປໃນໄດ້ຢູ່ ຊິເອົາລົດອອກທາງນັ້ນເລີຍກ່ອນທຸກຄົນ. ເຂົ້າຫຼາມປີ້ງໄກ່ກໍມີລະ. ນີ້ເນາະ ບ່ອນນີ້ເຂົາເຈົ້າກໍໃສ່ໄຟແລ້ວລະ. ມື້ຮືນີ້ເຕັມລະຄົນ ມື້ນີ້ຖືວ່າຄົນກໍເລີ່ມມາຫຼາຍລະ. ພາທຸກຄົນມາເລາະບຸນກ່ອນເນາະ. ດຽວພາຂີ່ອອກໄປທາງນັ້ນເລີຍເນາະ. ເລາະບຸນທາດຫຼວງທຸກຄົນ ມາເລາະກ່ອນ. ມື້ນີ້ສາມາດເອົາລົດເຂົ້າມາໄດ້. ມື້ອື່ນເຂົາເຈົ້າກໍບໍ່ໃຫ້ເອົາ ລົດເນາະ. ລາງວັນໄດ້ຫຼາຍເດີ. ຢາກ ຢາກໄດ້ຫຍັງລະ? ເອົາມີກ່ອງບໍ່ລູກ? ສອງແກັດໃຫ້ນ້ອງເພິ່ນລະ ຍົກໄປເປັນແກັດສອງແກັດເລີຍເນາະ. ເອົາ ໃບໜຶ່ງ 5,000 ກີບ. ຢ່າລືມວ່າເບຍໄດ້ 18 ປ໋ອງ, ເປັບຊີໄດ້ 20 ຕຸກ, ຊັມເມີບີ ແລະ ເບຍກຣີນໄດ້ 15. ເບິດແລ້ວລະ ເບິດແລ້ວ ເຂົ້າມາແລ້ວກໍບໍ່ຕາຍ. ມື້ອື່ນເຂົາເຈົ້າກໍບໍ່ໃຫ້ເຮົາເຂົ້າມາແຫຼະເນາະ. ມື້ນີ້ເຂົາເຈົ້ານະໂຍບາຍໃຫ້ຜູ້ທີ່ຂົນເຄື່ອງຂົນຂອງນະ ກໍເລີຍໄດ້ໂອກາດ. ຕົວນີ້ວັດທາດຫຼວງ. ບ່ອນນີ້ບ່ອນໂຊນເຂົາເຈົ້າຕົບແຕ່ງເປັນບ່ອນເຊົ່າຊຸດຖ່າຍຮູບຕ່າງໆເນາະ ແບບເຮືອນຊົງລາວບ່ອນນີ້. ນະພາເຮືອນລາວບ່ອນນີ້. ຕອນນີ້ເຂົາເຈົ້າກະເກັບຄ່າເຂົ້າແລ້ວເນາະ ສຳລັບຜູ້ໃດທີ່ຈະເຂົ້າໄປ. ຊິພາທຸກຄົນຂີ່ອອກທາງຫຼັງເລີຍເນາະ. ນີ້ໂຊນນີ້ ມື້ອື່ນເຂົາກໍບໍ່ໃຫ້ເຂົ້າມາແລ້ວ. ພາທຸກຄົນຂີ່ອອກມາເບິ່ງຊົມທາງນີ້ເລີຍ. ຕົວນີ້ອາເມຊອນເນາະທຸກຄົນ ລ້ຽວຂວາມືເຮົານີ້ ສາຂານີ້ງາມເດ້ ອາເມຊອນເຂົາເຈົ້າເຮັດ. ຂີ່ອອກມາທາງນີ້ເລີຍ. ເສັ້ນທາງນີ້ກັບມາມີຊີວິດຊີວາ ຊ່ວງບຸນທາດຫຼວງ. ຮ້ານອາຫານໄທນີ້ກໍເຂົ້າມາເປີດຫຼາຍໃນຊ່ວງບຸນທາດຫຼວງປີນີ້. ຖືວ່າທຸລະກິດໄທກໍເຂົ້າມາຫຼາຍເຕີບ. ຫຼັງຈາກງານໝ່ຳ ເທດສະການອາຫານໝ່ຳເນາະ ກໍມີຫຼາຍຮ້ານເລີ່ມໝັ້ນໃຈເຂົ້າມາຂາຍ. ໂອ້ ບ່ອນນີ້ເວທີ ຄັກເວີຍ. ຂອງໄຮເນເກັນເດ້. ໂອ້ ໄຟແສງສີ ໄຮເນເກັນ ທົດລອງໄຟ ສຸດຍອດເລີຍ. ໂອ້ ມັນສ່ອງໃສ່ຄວັນແລ້ວ ມັນເປັນແບບຄືພາບສາມມິຕິນະ ງາມເວີຍ. ຄັກຂະໜາດ. ທຸກຄົນ ກະຊິມີຢູ່ປະມານນີ້ເນາະ ສຳລັບການພາມາເບິ່ງກ່ອນເປີດງານທາດຫຼວງເນາະ. ນີ້ກະຖືວ່າຄັກຫຼາຍເຕີບແຫຼະ ຫຼາຍໆຢ່າງ ເລີ່ມກະກຽມເວທີເບຍ ເວທີຫຼາຍໆຢ່າງ ຖືວ່າກະກຽມແລ້ວເນາະ. ກຽມມາມ່ວນມາຊື່ນເດີທຸກຄົນ ມື້ອື່ນມື້ຮືເນາະ. ມື້ອື່ນນີ້ກະຖືວ່າເລີ່ມ ສ່ຳເລີ່ມງານແຫຼະມື້ອື່ນ ແຕ່ວ່າເລີ່ມເປັນທາງການກະວັນທີ 1 ເນາະ. ເຊີນຊວນເບິດສູ່ຜູ້ສູ່ຄົນເນາະ ມາທ່ຽວບຸນທາດຫຼວງ. ຊິມີຢູ່ປະມານນີ້ເດີທຸກຄົນ ຢ່າລືມກົດໄລກົດແຊເພື່ອເປັນກຳລັງໃຈໃຫ້ກັນແດ່ເດີທຸກຄົນ. ຕອນນີ້ບ່າວແມນໄຊກໍຕ້ອງຂໍກ່າວຄຳວ່າຂອບໃຈ ແລະກໍສະບາຍດີ.